ຕຳຫຼວດເຂມະລາດທະລາຍແກ້ງທ້າວໜໍ່ ຂົນ ສປປ ລາວ ຂົນຢາບ້າຂ້າມຊາດ 780,000 ເມັດ, ແຫກດ່ານໜີບໍ່ລອດ ຖືກລວບລະຫວ່າງທາງ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເກີດຂຶ້ນຢູ່ປະເທດໄທ, ແຕ່ວ່າກ່ຽວຂ້ອງກັບຄົນລາວຂອງເຮົາເປັນຜູ້ບົງການຢູ່ເບື້ອງຫຼັງ, ກໍຄືຕຳຫຼວດເຂມະລາດຂອງປະເທດໄທ ໄດ້ບຸກທະລາຍແກ້ງຂອງທ້າວໜໍ່ ທີ່ວ່າເປັນຄົນ ສປປ ລາວ ໄດ້ຂົນຢາບ້າຂ້າມຊາດຈຳນວນ 780,000 ເມັດ ແຫກດ່ານ ແຕ່ວ່າໜີບໍ່ລອດ ກໍຄືຖືກລວບລະຫວ່າງທາງ. ເນື້ອໃນຂອງຂ່າວໄດ້ມາຈາກສຳນັກຂ່າວ CIA ຂອງປະເທດໄທ. ເມື່ອວັນທີ 3 ກຸມພາ 2026 ຜູ້ກຳກັບສະຖານີຕຳຫຼວດພູທອນເຂມະລາດ ໄດ້ຮັບແຈ້ງຈາກສາຍລັບເຖິງຄວາມເຄື່ອນໄຫວຂອງເຄືອຂ່າຍຄ້າຢາເສບຕິດຂ້າມຊາດ ນຳໂດຍນາຍທຶນຊາວ ສປປ ລາວ ທີ່ໃຊ້ຊື່ໃນວົງການວ່າທ້າວໜໍ່ ກຽມລັກລອບລຳລຽງຢາບ້າລັອດໃຫຍ່ຈາກແນວຊາຍແດນເຂົ້າສູ່ປະເທດໄທ ຜ່ານເສັ້ນທາງຍຸດທະສາດເຂມະລາດໂຂງຈຽມ. ເຈົ້າໜ້າທີ່ຕຳຫຼວດຈຶ່ງໄດ້ສົມທົບກຳລັງຮ່ວມກັບທະຫານຊຸດຂາວທີ 1 ກອງກຳລັງສຸລະນາລີ ວາງແຜນດັກຊຸມສະກັດຈັບບໍລິເວນບ້ານສາມແຍກເມືອງໃໝ່ ຕຳບົນເຂມະລາດ ອຳເພີເຂມະລາດ ຈັງຫວັດອຸບົນລາຊະທານີ ຈົນກະທັ່ງພົບລົດຕ້ອງສົງໄສຈຳນວນສອງຄັນຂັບຕາມຫຼັງກັນມາ ໂດຍລົດກະບະໂຕໂຢຕ້າວີໂກ້ ທະບຽນກໍຄື ບສ 7599 ກາລະສິນ ຕິດສະຕິກເກີໜ້າລົດຂໍ້ຄວາມ ຄຸນພໍ່ບຸນສົ່ງ ເຮັດໜ້າທີ່ເປັນລົດນຳໜ້າ ແລະກະເປັນລົດນຳທາງ ແລະກະຈະມີລົດເກັງໂຕໂຢຕ້າອາວຕິສ ປ້າຍທະບຽນ 6 ສກ 4927 ກຸງເທບມະຫານະຄອນ ຂັບຕາມຫຼັງມາ. ເມື່ອເຈົ້າໜ້າທີ່ສະແດງຕົວເຂົ້າກວດຄົ້ນ ລົດທັງສອງຄັນພັດເລັ່ງເຄື່ອງ ພະຍາຍາມທີ່ຈະແຫກດ່ານຫຼົບໜີ. ເຈົ້າໜ້າທີ່ຈຶ່ງຕັດສິນໃຈໃຊ້ກະສຸນປືນຍິງສະກັດຢາງລົດ ສົ່ງຜົນໃຫ້ລົດເສຍຫຼັກຢຸດນິ່ງ, ສາມາດຄວບຄຸມສະຖານະການໄວ້ໄດ້ໂດຍບໍ່ມີຜູ້ໄດ້ຮັບບາດເຈັບ. ຈາກການກວດສອບພົບວ່າ ຂະບວນການດັ່ງກ່າວມີກຸ່ມຊາວຈັງຫວັດກາລະສິນເປັນແກນຫຼັກ ເຮັດໜ້າທີ່ເປັນລົດສະເກົາ ຫຼືວ່າລົດນຳທາງຄອຍເບິ່ງທາງ, ສາມາດຈັບກຸມຜູ້ຕ້ອງຫາໃນລົດກະບະໄດ້ສາມລາຍ ໄດ້ແກ່ ທ້າວນັດທະວຸດ ອາຍຸ 27 ປີ, ທ້າວທະນົງ ອາຍຸ 42 ປີ ແລະ ນາງສາວສາສີພິມ ອາຍຸ 20 ປີ. ທັງໝົດເປັນຊາວອຳເພີຄຳມ່ວງ ຈັງຫວັດກາລະສິນ. ສ່ວນລົດເກັງທີ່ບັນທຸກຢາເສບຕິດ ເຈົ້າໜ້າທີ່ສາມາດຈັບກຸມທ້າວປະຊາ ອາຍຸ 32 ປີ ເປັນຊາວຈັງຫວັດສີສະເກດ, ກວດຄົ້ນພາຍໃນລົດ ພົບກະສອບບັນຈຸຢາບ້າຈຳນວນສີ່ກະສອບ, ລວມທັງໝົດແມ່ນ 390 ມັດ, ຄິດເປັນຈຳນວນຢາບ້າກໍຄື 780,000 ເມັດ. ຈາກການສອບສວນ ທ້າວປະຊາໃຫ້ການຮັບສາລະພາບວ່າ ຫາກໍພົ້ນຄະດີຢາເສບຕິດມາໄດ້ພຽງ 3 ວັນ ກໍໄດ້ຮັບການຕິດຕໍ່ຈາກນາຍທຶນຊາວ ສປປ ລາວ ໃຫ້ໄປຮັບງານຂົນສົ່ງຢາບ້າທັນທີ, ໂດຍມີຜູ້ຕ້ອງຫາຊາວກາລະສິນທັງສາມຄົນເຮັດໜ້າທີ່ເປັນລົດນຳທາງ ແລະ ຄຸ້ມກັນ. ເປົ້າໝາຍແມ່ນເພື່ອນຳຢາເສບຕິດໄປສົ່ງຢູ່ຈຸດນັດພົບທຳອິດໃນຈັງຫວັດຍະໂສທອນ ກ່ອນຈະກະຈາຍເຂົ້າສູ່ພື້ນທີ່ຊັ້ນໃນຂອງປະເທດໄທ. ເບື້ອງຕົ້ນເຈົ້າໜ້າທີ່ແຈ້ງຂໍ້ກ່າວຫາກໍຄືຮ່ວມກັນຈຳໜ່າຍຢາເສບຕິດໃຫ້ໂທດປະເພດໜຶ່ງ ໂດຍມີໄວ້ເພື່ອຈຳໜ່າຍ ກ່ອນຈະຄວບຄຸມຕົວຜູ້ຕ້ອງຫາທັງສີ່ລາຍ ພ້ອມກັບຂອງກາງ ສົ່ງໃຫ້ພະນັກງານສອບສວນ ສພ ເຂມະລາດ ດຳເນີນຄະດີຕາມກົດໝາຍ ພ້ອມທັງຂະຫຍາຍຜົນຕິດຕາມການຈັບກຸມນາຍທຶນ ແລະກະຍຶດຊັບສິນຂອງເຄືອຂ່າຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ, ກໍຄືຂະບວນການຄ້າຂາຍຢາເສບຕິດໄທລາວ ປາບຈັ່ງໃດກໍບໍ່ໝົດຈັກເທື່ອ, ແຖມຍັງມີແນວໂນ້ມທີ່ຈະເພີ່ມຂຶ້ນອີກເນາະ. ເຊິ່ງວ່າຈັ່ງໃດກໍຕາມ ຊົມເຊີຍການເຮັດວຽກຂອງເຈົ້າໜ້າທີ່ຂອງໄທ ກໍຄືສາມາດລວບໄດ້. ຖ້າເປັນໄປໄດ້ກໍຢາກໃຫ້ຂະຫຍາຍຜົນຈົນຮອດພຸ້ນແຫຼະ ໂຕການໃຫຍ່ທີ່ເປັນເຄືອຂ່າຍຢູ່ທາງຝັ່ງ ສປປ ລາວ ທີ່ຊື່ທ້າວໜໍ່ເນາະ, ເຊິ່ງວ່າຊື່ໃນວົງການຊື່ທ້າວໜໍ່ ເປັນຄົນລາວທີ່ເປັນຜູ້ບົງການຢູ່ເບື້ອງຫຼັງເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືຕຳຫຼວດຂອງໄທລວບແກ້ງຊາວຈີນ 15 ຄົນຄາລົດຕູ້ ສາລະພາບວ່າທ້າວຕັ້ມ ເອເຢັນຝັ່ງລາວ ສັ່ງງານຜ່ານເຟສບຸກ ຈ້າງຂຶ້ນທີ່ອຳເພີໂພໄຊ ຈັງຫວັດອຸບົນລາຊະທານີ ແລະກໍມຸ່ງໜ້າເຂົ້າສູ່ກຸງເທບມະຫານະຄອນຂອງປະເທດໄທ. ເນື້ອໃນຂອງຂ່າວໄດ້ມາຈາກສຳນັກຂ່າວ CIA ຂອງປະເທດໄທ. ຕຳຫຼວດທາງຫຼວງສະລະບູລີສະກັດຈັບຂະບວນການຂົນຄົນຂ້າມຊາດ, ເຜີຍແຜນລັກລອບໃຫ້ນັ່ງເຮືອຫາງຍາວຈາກເພື່ອນບ້ານ ກໍຄືຝັ່ງ ສປປ ລາວ ຂ້າມແມ່ນ້ຳຂອງຂຶ້ນຝັ່ງໄທທີ່ອຳເພີໂພໄຊ ຈັງຫວັດອຸບົນລາຊະທານີ. ກ່ອນໃຊ້ລົດຍົນສອງຄັນຮັບຊ່ວງຕໍ່ເຂົ້າກຸງເທບມະຫານະຄອນຂອງປະເທດໄທ, ພ້ອມທັງແຊທ້າວຕັ້ມ ເອເຢັນຝັ່ງລາວ ບົງການຢູ່ເບື້ອງຫຼັງ ແລະ ຈ່າຍຄ່າຈ້າງຄົນຂັບຫົວລະ 5,000 ບາດຕໍ່ໜຶ່ງຄົນ. ເມື່ອວັນທີ 2 ກຸມພາ 2026 ທີ່ຜ່ານມາ, ເຈົ້າໜ້າທີ່ຕຳຫຼວດທາງຫຼວງສະລະບູລີນຳກຳລັງອອກກວດກາບົນຖະໜົນພະຫົນໂຍທິນ ຈົນພົບລົດຕ້ອງສົງໄສຈຳນວນສອງຄັນ ຂັບຕາມຫຼັງກັນມາດ້ວຍທ່າທາງທີ່ມີພິລຸດ ຄື ລົດເກັງສີຂາວ ປ້າຍທະບຽນກຸງເທບມະຫານະຄອນ ແລະ ລົດຕູ້ສີເທົາ ປ້າຍທະບຽນກຸງເທບມະຫານະຄອນເຊັ່ນກັນ. ເຈົ້າໜ້າທີ່ຈຶ່ງໄດ້ສົ່ງສັນຍານໄຟກະພິບ ແລະ ປະກາດຜ່ານໄມໂຄຣໂຟນສັ່ງໃຫ້ຢຸດລົດ, ແຕ່ວ່າລົດທັງສອງຄັນພະຍາຍາມທີ່ຈະຂັບຫຼົບໜີ ຈົນກະທັ່ງມາຈົນມຸມທີ່ບໍລິເວນຖະໜົນມິດຕະພາບຂາເຂົ້າກິໂລແມັດທີ 1 ຕຳບົນປາກພ້ຽວ ອຳເພີເມືອງສະລະບູລີ. ກວດຄົ້ນໃນລົດພົບຊາຍຊາວໄທສາມຄົນ ແລະ ຊາວຈີນ 15 ຄົນ, ພ້ອມຍຶດໂທລະສັບມືຖືຫ້າເຄື່ອງໄວ້ກວດສອບ. ຈາກການສອບສວນເບື້ອງຕົ້ນ, ກຸ່ມຊາວຈີນຮັບສາລະພາບວ່າລັກລອບເຂົ້າມາໃນລາຊະອານາຈັກໄທໂດຍຜິດກົດໝາຍ, ດ້ວຍການນັ່ງເຮືອຫາງຍາວລ່ອງເຂົ້າມາຕາມແມ່ນ້ຳຂອງ ຈາກຝັ່ງລາວເຂົ້າມາໃນພື້ນທີ່ຝັ່ງໄທ ທີ່ບໍລິເວນແນວຊາຍແດນອຳເພີໂພໄຊ ຈັງຫວັດອຸບົນລາຊະທານີ, ເຊິ່ງເປັນຈຸດນັດພົບທີ່ກຽມໄວ້ ໂດຍຄົນຂັບຊາວໄທໃຫ້ການສະທ້ອນວ່າໄດ້ຮັບການຕິດຕໍ່ຈາກທ້າວຕັ້ມທີ່ເປັນຊາຍຊາວລາວ ຜ່ານແອັບພລິເຄຊັນເຟສບຸກ ໃຫ້ພວກຕົນນຳລົດທັງສອງຄັນໄປຮັບກຸ່ມຊາວຈີນທີ່ຈຸດນັດພົບໃນພື້ນທີ່ອຳເພີໂພໄຊ ເພື່ອໄປສົ່ງທີ່ອຳເພີວັງນ້ອຍ ຈັງຫວັດພະນະຄອນສີອະຍຸດທະຍາ, ໂດຍທ້າວຕັ້ມຕົກລົງຈະໃຫ້ຄ່າຈ້າງສູງເຖິງ 5,000 ບາດຕໍ່ໜຶ່ງຄົນ, ແຕ່ສຸດທ້າຍໄປບໍ່ເຖິງທີ່ໝາຍ, ຖືກຕຳຫຼວດທາງຫຼວງລວບຕົວໄວ້ເສຍກ່ອນ. ເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວຜູ້ຕ້ອງຫາທັງໝົດ ເພື່ອສົ່ງໃຫ້ພະນັກງານສອບສວນ ສພ ສະລະບູລີ ໂດຍແຈ້ງຂໍ້ຫາຄົນຂັບຊາວໄທ ຖານຊ່ວຍເຫຼືອຄົນຕ່າງດ້າວ ແລະ ແຈ້ງຂໍ້ຫາຊາວຈີນຖານເຂົ້າເມືອງໂດຍຜິດກົດໝາຍ, ພ້ອມກຽມປະສານງານຂະຫຍາຍຜົນເພື່ອຕິດຕາມຕົວທ້າວຕັ້ມ ແລະ ກະເຄືອຂ່າຍຂ້າມຊາດກຸ່ມນີ້ຕໍ່ໄປ. ອັນນີ້ກະຄືເນື້ອໃນຂອງຂ່າວເນາະ, ກະຄືກຸ່ມນີ້ກະຄືຕຳຫຼວດຄາດວ່າເປັນກຸ່ມອາຊະຍາກຳຂ້າມຊາດເນາະ, ຈຳເປັນຕ້ອງໄດ້ລັກລອບເຂົ້າເມືອງແບບຜິດກົດໝາຍ, ກະຄືເຂົາເຈົ້າເຂົ້າມາບໍ່ຖືກຕ້ອງ, ກະສົງໄສໄດ້ວ່າອາດຈະເປັນກຸ່ມອາຊະຍາກຳຂ້າມຊາດ ຫຼືວ່າສະແກມເມີ ຫຼືວ່າອື່ນໆທີ່ກ່ຽວຂ້ອງກັບເລື່ອງຂອງການສໍ້ໂກງອອນລາຍເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ເບົາ ເບົາ. ເອົາລະ ເອົາລະ ໂອ້ຍ. ຢູ່ພີ່ ຢູ່ໄໝ ຢູ່ໄໝ? ເອົາຢູ່ພໍພີ່ ພີ່ເຂົາຍຶດໄປແລ້ວ ເອົາຢູ່ພໍພີ່ ເອົາຢູ່ພໍພີ່. ບໍ່ເປັນຫຍັງ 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 ພວກເຈົ້າບໍ່ເປັນຫຍັງ. ຄັບ ເອົາຢູ່ພໍ. ນີ້ກ່ອນນ້ອງ ຄ່ອຍຊະລໍໄປໝ່ອງນີ້ກໍໄດ້ໄປ. ເອົາຢູ່ ຢູ່ພີ່ ຢູ່ໄໝ ຢູ່ໄໝ? ໂອເຄເນາະ ເອົາຢູ່ໄໝຄັບ? ເດີ ບໍ່ເປັນຫຍັງເດີ ພວກພີ່ຂໍໂທດ ໂອເຄບໍ່? ຫຍັງລະ? ເຮົາເອົາຄົນມາລວມກັນ ມາຜູ້ດຽວຄັນດຽວແລ້ວບໍ່ຫຳ? ດຽວໃນລົດມີຢາ ຂ້າງໜ້ານີ້ສອງສອບ ສອງສອບບໍ່? ສອບໝົດ. ຂ້າງຫຼັງມີອະໄລບ້າງ? ເປີດດູ ເປີດດູ. ຂ້າງຫຼັງມີສອງສອບ ເປັນສີ່ກະສອບນະໃນລົດນີ້. ຂ້າງຫຼັງ ຂ້າງຫຼັງ ລາບອກແລ້ວ. ມາກີ່ຄັນນີ້ໜູ? ພີ່ໜຸ່ມ ມາກີ່ຄັນ? ມາລວມກັນຢູ່ນີ້ ໄປແຍກ ໄປລົດ ເອົາຄົນໄປລົດ ໄປຢືນຢູ່ລົດນະ ຄົນໄປຢືນຢູ່ລົດຄັບ ຄົນໄປຢືນຢູ່ລົດ. ລົດເກັງແອນຕິດ ໝາຍເລກທະບຽນ 6 ຂ ໄຂ່ ຫ ຫີບ 4927 ກຸງເທບມະຫານະຄອນຄັບ ສີຂາວ ມາຄົນດຽວ. ລົດມາສດ້າ ລົດຟອດແມ່ນບໍ່ມານຳນະ? ລົດຟອດແມ່ນບໍ່? ລົດເລ ສອງທ້າຍເຂົາເດ້ ລົດປະຊາຊົນ ລົດເລ ລົດຟອດແມ່ນບໍ່? ປອດໄພ ຮະ? ລົດຟອດແຄັບນະ ນັ້ນລະຄັນ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.